ສະບາຍດີພີ່ນ້ອງເນາະ, ມື້ນີ້ອອກໃໝ່ 1 ຄ່ຳເດືອນຈຽງ ກົງກັບວັນພະຫັດເນາະ. ພໍ່ວົງສືບຕໍ່ກໍ່ເຮືອນເດີ, ກຽມຈະເທຄານເທິງເນາະ. ຜູ້ໃດວ່າງວັນເສົາວັນທິດກໍມາຊ່ອຍແດ່ເດີພີ່ນ້ອງເດີ. ຕົວນີ້ປະລານໜ້າເນາະ, ລານໜ້າ ແຕ່ວ່າທັບອອກແລ້ວມາໃສ່ວົງກົບສາມປ່ອງເນາະ, ເປັນປ່ອງໂສ້ ກໍ່ຂຶ້ນແລ້ວແລ້ວເນາະ, ກຽມຊິເທຄານ. ໂອ້ຍ ນາຍຊ່າງ ນາຍຊ່າງເຮັດງານຊັ້ນສູງ. ຕົວນີ້ຝາຫຼັງເນາະ, ຝາຫຼັງເອນໄດ້ ທັບຖິ້ມຄືນ ທັບອອກໃໝ່ເນາະ, ທັບອອກໃໝ່ແລ້ວກໍກໍ່ຂຶ້ນໃໝ່ເນາະ, ຕັ້ງວົງກົບໃໝ່. ເອນໄດ້ພີ່ນ້ອງເອີຍ, ຕອນນີ້ຊື່ແລ້ວ ຕອນນີ້ນຽບເລີຍ. ງານຊັ້ນສູງ ສົມເອງ ກໍ່ເອງ ເອົາປູນຂຶ້ນເອງ ເອົາດີຈີຂຶ້ນເອງ. ໂອ້ ນາຍຊ່າງເພິ່ນກຸ້ມຄ່າຂະໜາດ, ເດືອນໜຶ່ງ 30 ວັນ ຈ້າງຄ່າໂຕ ກິນຢູ່ຄົບເຊັດ ທີ່ພັກ ໂອ້ຍ ຄົບເບິດ. ຫາໃສບໍ່ໄດ້ເນາະ, ຫາໃສບໍ່ໄດ້ນະ. ໃຜສົນໃຈຕ້ອງການຊ່າງ ຈ້າງໄດ້ວ່າຊະ. ຈະມີສາມຫ້ອງນອນເນາະພີ່ນ້ອງເນາະ, ໜຶ່ງ ສອງ ສາມ. ຕໍ່ມາໃສ່ທາງນີ້ເປັນອອກຫຼັງບ້ານເນາະ, ອອກຫຼັງບ້ານຈະຕໍ່ໄປອີກນີ້ຫ້ອງໜຶ່ງ, ຈະຕໍ່ໄປອີກຫ້ອງໜຶ່ງເປັນຂີ້ໄຟ. ກຳລັງກໍ່ຂຶ້ນແຕ່ວົງກົບເນາະ, ກຳລັງກໍ່ຂຶ້ນວົງກົບເລີຍສາມແຖວລະ. ສາມແຖວເບິດເຄິ່ງສອບ, ສາມແຖວເບິດເຄິ່ງສອບເດ້. ຊ່າງລາວຈັງຫວະສາມສາເລື້ອຍໆນະ, ປອກໆ ປອກໆ ເປັນສາມສາເດ້. ຄັນຊ່າງຫວຽດເຂົາບໍ່ເຄາະສາມສາ ປອກໆ ບາດດຽວ 2 ບາດ ເພາະຊ່າງລາວນີ້ຕ້ອງຈັງຫວະສາມສາເດ້ພີ່ນ້ອງ. ຂໍສາມສາຈັດໃຫ້ໂລດແຫຼະ. ລົງ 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 ຊິໂຍດ. ເພິ່ນຢ້ານຫາງເພິ່ນໂຍດ. ຊ່າງບໍ່ເກັ່ງ ເຕັກນິກເຮົາບໍ່ເກັ່ງ ເຮົາຕ້ອງຜຽກຢ່າງດຽວພີ່ນ້ອງ. ແຕ່ຕ້ອງຜຽກ ບໍ່ໃຫ້ຜຽກຄົດກໍເພາະ ຄັນບໍ່ຊື່ແລ້ວເພິ່ນຢາກຕີຜຽກແລ້ວເດ້ ຜຽກຄົດຜຽກຫຍັງໄປຊະ. ຜຽກນີ້ຊື້ມາແຕ່ຮ້ານຫວຽດ ມັນຢາກຄົດແດ່ແຫຼະ. ຈັ່ງໃດເພິ່ນຊິໃສ່ອັນນ່າ ສາຍສະລິງດຶງອັນນ່າ ປູນເພິ່ນຂຶ້ນມາ ເພາະວ່າປູນເພິ່ນເບິດ. ໃສ່ລົດເຄນ ຈ້າງມາໂດຍສະເພາະເດ້ ລົດເຄນນີ້. ເຄນເພິ່ນ ເຄນດຶງປູນເພິ່ນຢູ່ລຸ່ມພຸ້ນ. ນີ້ ລະບົບໄຮໂດຣລິກເດີພີ່ນ້ອງ. ສ້າງມາ ຊິພາໄປເບິ່ງລອບໆເດີບັດນີ້ເດີ. ໂອ້ ໄປນີ້ຫຼາຍກວ່າ. ຕົວນີ້ລ້ານໜ້າ ກໍຊິມົວແດ່ເດີ ຊິບໍ່ແຈ້ງແດ່ເດີ ເພາະວ່າຖືກແສງຕາເວັນ. ລ້ານໜ້າເນາະ ໜຶ່ງຫ້ອງຮັບແຂກ ສາມຫ້ອງນອນ. ທາງໜ້ານີ້ກໍຊິໄດ້ຕໍ່ອອກມາອີກເນາະ ຊິເປັນເງີບໂມເດີນອອກມາອີກຫ້ອງໜຶ່ງ ແລ້ວກໍເປັນຄັນໄດຂຶ້ນວາງບ່ອນນາງແອມຢືນ ຕໍ່ອອກມາອີກສາມເສົາ ຕໍ່ທາງຫຼັງອີກສາມເສົາ. ໂອ້ ໂຄງການນີ້ຍັງຍາວນານຢູ່ພີ່ນ້ອງເອີຍ. ຕອນນີ້ກຳລັງກໍ່ຂຶ້ນກຽມຊິເທຄານ ຄາດວ່າພຸ້ນແຫຼະ ເດືອນໜ້າພຸ້ນແຫຼະຊິໄດ້ເທຄານ. ຈົບໄວ້ສ່ຳນີ້ເດີພີ່ນ້ອງເດີ ອັບເດດໃຫ້ພີ່ນ້ອງເບິ່ງ ເຮືອນພໍ່ວົງ.